ສະບາຍດີ ສະບາຍດີ. ມື້ນີ້ເຮົາຈະມາຮຽນພາສາຈີນໄປພ້ອມໆກັນ. ຊື່ນ້ອງແຈັກເນາະ 他叫ແຈັກ. ພະຍັນຊະນະມື້ນີ້ແມ່ນ ເກີ ອອກສຽງເບິ່ງ ເກີ. ເກີ. ເກີທຳມະດາກໍໄດ້ ບໍ່ຕ້ອງຄືອັນຄົນຈີນແທ້ໆ ເກີ ສຽງຢູ່ຄໍພີ້. ເຮົາເອົາພໍເຂົາເຈົ້າເຂົ້າໃຈກໍພໍເນາະ ເກີ. ຍົກຕົວຢ່າງ ເກົ້າ ອອກສຽງເບິ່ງ ເກົ້າ ອອກສຽງເບິ່ງ ເກົ້າ. ເກົ້າແປວ່າສູງ. ບາດນີ້ ເກົ້າຊິງ ອອກສຽງເບິ່ງ ເກົ້າຊິງ. ເກົ້າຊິງ. ເກົ້າຊິງແປວ່າດີໃຈເນາະ. 很高兴认识你 ແປວ່າຂ້ອຍດີໃຈທີ່ວ່າໄດ້ຮູ້ຈັກເຈົ້າ. ເກົ້າເນາະ ເກົ້າຊິງ ອອກສຽງອີກເທື່ອໜຶ່ງ ເກົ້າຊິງ. ເກົ້າຊິງເນາະ. ສະນັ້ນແລ້ວ ໂຕຈີ ເກີ ແທນໃຫ້ ກໍໄກ່. ທວນຄືນ ເກົ້າແປວ່າສູງ ເກົ້າຊິງແປວ່າດີໃຈເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ ສຳລັບພະຍັນຊະນະໂຕເກີ. ເທື່ອໜ້າພົບກັນອີກເນາະ. ຂໍຂອບໃຈນ້ອງແຈັກ. ສະບາຍດີ.